ບາຍດີສ່ຽວ. ສະບາຍດີ ຈັ່ງໃດ? ສັ່ງຫາແລ້ວໄດ໋ນີ້. ໂອ້ ຂອບໃຈ ຂອບໃຈ ດີໄດ້ສອງຢ່າງເລີຍ. ໄດ້ຍິນຂ່າວວ່າໂຕເປີດຮ້ານໃໝ່ ຍິນດີນຳເດີ. ແມ່ນແລ້ວ ຂອບໃຈຫຼາຍໆ. ຕອນນີ້ເຮົາກຳລັງເປີດຮ້ານໃໝ່ເນາະ ເປັນຮ້ານຂາຍໂມທີ່ນຳເຂົ້າຈາກຢູໂຣບເດ້ ຊື່ວ່າຮ້ານ Timeless. ໂຕສົນໃຈລຸ້ນໃດເປັນພິເສດ ສັ່ງໄດ້ເລີຍ. ອ້າວ ລຸ້ນໃດຄັກ ໂຕຈັດມາໃຫ້ເຮົາເລີຍຕິສ່ຽວ. ໂອ້ ຄັນເວົ້າຈັ່ງຊີ້ກໍຕ້ອງເອົາລຸ້ນແພງທີ່ສຸດໃນຮ້ານໃຫ້ແຫຼະເນາະ. ຈັດມາໂລດນາ. ວ່າ ເອົາ ກິນ ກິນນະ ເຢັນເບິດແລ້ວນີ້ນະ. ສະເຫຼີມສະຫຼອງເປີດຮ້ານໃໝ່ ທ່ານໄດ້ຮັບສ່ວນຫຼຸດ 60.5% ຈາກຮ້ານ. ອ້າວ ຊື່ຮ້ານໂຕແມ່ນບໍ່ສ່ຽວ? ອໍ ແມ່ນແລ້ວ ເຮົາໃຊ້ບໍລິການຈາກລາວໂທລະຄົມ ເພື່ອໂປຣໂມດຮ້ານໃໝ່ຂອງເຮົາ. ບໍລິການນີ້ນະ ເພິ່ນເອີ້ນວ່າ Bounce SMS ກໍຄືການສົ່ງຂໍ້ຄວາມສັ້ນເນາະ ໄປຫາກຸ່ມເບີລູກຄ້າທີ່ໂຕອາດຈະມີຢູ່ແລ້ວ ຫຼື ໃຫ້ເພິ່ນສຸ່ມເລືອກໃຫ້ກໍໄດ້ ເປັນການໂຄສະນາແບບວ່າສົ່ງຂໍ້ຄວາມດຽວ ຮັບຮູ້ໄດ້ຫຼາຍຄົນບາດດຽວເລີຍ. ແລ້ວມັນແພງບໍ່ສ່ຽວ ບໍລິການນີ້? ບໍ່ແພງ ຖ້າສົມມຸດໂຕຊິສົ່ງຂໍ້ຄວາມບໍ່ເກີນ 5,000 ຂໍ້ຄວາມເນາະ ມີພຽງແຕ່ 200 ກີບຕໍ່ຄັ້ງຕໍ່ຂໍ້ຄວາມເທົ່ານັ້ນໃດ໋. ຄັກບໍ່? ເປັນການປະຢັດເວລາ ແລ້ວກະໂດຍສະເພາະເຮົາເປັນນັກທຸລະກິດນີ້ ແຮ່ງຕ້ອງໃຊ້ບໍລິການນີ້ເລີຍ ເພາະວ່າບໍ່ຕ້ອງເສຍເວລາໄປແຈກໃບປິວໃຫ້ຍາກ. ໂຄສະນາບາດດຽວເຮັດໃຫ້ຄົນຮັບຮູ້ຮ້ານເຮົາໄດ້ໄວຂຶ້ນ. ພໍດີເຮົາມີແຜນກຳລັງຊິເປີດຮ້ານຜ້າໄໝສາຂາ 2 ຢູ່ພໍດີ. ແບບນີ້ເຮົາຈະໄປໃຊ້ບໍລິການແບບໂຕກ່ອນ. ອໍ ໄດ້. ຊັ້ນຈັກໜ່ອຍອອກໄປນີ້ ເຮົາໄປສູນບໍລິການລາວໂທລະຄົມເລີຍເນາະ. ໄດ້. ຖ້າເຮົາບໍ່ສະດວກເດສ່ຽວ? ຖ້າບໍ່ສະດວກກະໂທສອບຖາມ call center ເພິ່ນກະໄດ້ 101 ຫັ້ນເດ. ໂອ້ຍ ພໍດີຄັກເລີຍ. ດຽວເຮົາໃຊ້ບໍລິການນີ້ແນ່ນອນ. ດຽວອອກຈາກນີ້ກິນກາເຟແລ້ວ.